ເມືອງຈຳປາສັກກໍໄດ້ຝຶກອົບຮົມໃຫ້ແກ່ພະນັກງານການນຳຂັ້ນເມືອງ, ຂັ້ນບ້ານ ກ່ຽວກັບການຮັບໃຊ້ການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ວັນທີ 20 ມັງກອນນີ້ ເມືອງຈຳປາສັກກໍໄດ້ຈັດຝຶກອົບຮົມໃຫ້ແກ່ພະນັກງານນຳພາຫຼັກແຫຼ່ງຂັ້ນເມືອງ ເພື່ອຮັບໃຊ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ກອງປະຊຸມໄດ້ຈັດຂຶ້ນຢູ່ສະໂມສອນຂອງເມືອງ ໂດຍການເປັນປະທານຂອງທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານ ສີຈະເລີນໄຊ ສີລາເພັດ ສະມາຊິກສະພາປະຊາຊົນຂັ້ນແຂວງປະຈຳເຂດເລືອກຕັ້ງເມືອງຈຳປາສັກ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ, ມີຫຼາຍພາກສ່ວນທີ່ກ່ຽວຂ້ອງຂອງເມືອງເຂົ້າຮ່ວມ. ໂອກາດນີ້ ທ່ານ ວິໄລສັກ ສູນທອນ ເລຂາຄະນະບໍລິຫານງານພັກເມືອງ ໃຫ້ກຽດມີຄຳເຫັນກ່າວຊຸດຝຶກອົບຮົມວ່າ ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ແມ່ນເຫດການທາງການເມືອງທີ່ມີຄວາມສຳຄັນລະດັບຊາດ, ແມ່ນການສະແດງອອກເຖິງສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ ໃນການເລືອກເອົາຜູ້ແທນທີ່ມີມາດຕະຖານຄົບຖ້ວນຕາມເງື່ອນໄຂທີ່ໄດ້ກຳນົດໄວ້ໃນກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງຂອງສູນກາງ, ທັງເປັນຕົວແທນໃຫ້ແກ່ປະຊາຊົນເຮັດໜ້າທີ່ເພື່ອປົກປ້ອງສິດຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ. ຕໍ່ກັບເອກະສານທີ່ນຳມາເຊື່ອມຊຶມ ແລະ ຜັນຂະຫຍາຍໃນຄັ້ງນີ້ ປະກອບມີ ມະຕິຂອງກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ ປີ 2025 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ເອກະສານກ່ຽວກັບການເພີ່ມທະວີນຳພາແນວຄິດ ແລະ ເສີມຂະຫຍາຍສິດປະຊາທິປະໄຕ ເພື່ອຮັບປະກັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ເຊື່ອມຊຶມ ແລະ ກຳແໜ້ນກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອດຳເນີນການເລືອກຕັ້ງໃຫ້ບັນລຸຜົນສຳເລັດ ແລະ ລະດັບຄາດໝາຍ. ຈາກນັ້ນກໍໄດ້ຮັບຟັງຄຳສັ່ງແນະນຳຂອງອະນຸກຳມະການລະດັບຊາດ ທີ່ຕິດພັນກັບວຽກງານຂອງອະນຸກຳມະການຂັ້ນເມືອງ ປະກອບມີ ການເກັບກຳສະຖິຕິຜູ້ມີສິດປ່ອນບັດເລືອກຕັ້ງ, ການກຳນົດໜ່ວຍປ່ອນບັດເລືອກຕັ້ງ ແລະ ແຕ່ງຕັ້ງຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ, ຄຳແນະນຳກ່ຽວກັບວຽກງານປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ, ຄຳແນະນຳກ່ຽວກັບການໂຄສະນາ ແລະ ປຸກລະດົມຂະບວນການ, ເອກະສານການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ເອກະສານກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ພາຍຫຼັງສຳເລັດກອງປະຊຸມຝຶກອົບຮົມຄັ້ງນີ້, ຄະນະກຳມະການເລືອກຕັ້ງຂັ້ນເມືອງ ຈະໄດ້ສືບຕໍ່ນຳເອົາເນື້ອໃນຈິດໃຈເອກະສານທີ່ຝຶກອົບຮົມດັ່ງກ່າວ ໄປຜັນຂະຫຍາຍຢູ່ພາຍໃນຂອບເຂດຄວາມຮັບຜິດຊອບຂອງຕົນ ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ. ແນໃສ່ເຮັດໃຫ້ການເລືອກຕັ້ງຮັບປະກັນໄດ້ຕາມຄາດໝາຍກໍຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດໃຫ້ຄົບຖ້ວນ 100 ສ່ວນ 100, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດປ່ອນບັດຢ່າງຖືກຕ້ອງຕາມລະບຽບການ 100 ສ່ວນ 100, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ປອດໄພ 100 ສ່ວນ 100 ແລະ ຮັບປະກັນຄວາມໂປ່ງໃສ ແລະ ສຳເລັດຕາມກຳນົດເວລາ 100 ສ່ວນ 100.